ເຊິ່ງເມືອງໄຊຈຳພອນ ແຂວງບໍລິຄຳໄຊ ຈັດພິທີປາຖະກະຖາມູນເຊື້ອສອງວັນສຳຄັນ ຄື ວັນສ້າງຕັ້ງເມືອງໄຊຈຳພອນຄົບຮອບ 16 ປີ ນັ້ນກໍຄືວັນທີ 11 ພຶດສະພາ 2009 ຫາ 11 ພຶດສະພາ 2025 ແລະ ວັນກຳມະກອນສາກົນຄົບຮອບ 139 ປີ ນັ້ນກໍຄືວັນທີ 1 ພຶດສະພາ 1886 ຫາ 1 ພຶດສະພາ 2025. ພິທີຈັດຂຶ້ນໃນວັນທີ 6 ພຶດສະພາ 2025 ໂດຍການເຂົ້າຮ່ວມ ແລະ ປາຖະກະຖາຂອງທ່ານ ສ້ອຍມະນີຈັນ ເນັງປ້າວ ຮັກສາການເຈົ້າເມືອງໄຊຈຳພອນ, ມີບັນດາຄະນະປະຈຳພັກເມືອງ, ກຳມະການພັກເມືອງ, ຫົວໜ້າຫ້ອງການ, ຮອງຫົວໜ້າຫ້ອງການ ຕະຫຼອດຮອດຄະນະພັກຮາກຖານກຳມະບານອ້ອມຂ້າງເມືອງເຂົ້າຮ່ວມ. ໃນພິທີ ປະທານໄດ້ນຳເອົາເອກະສານສອງວັນສຳຄັນຂຶ້ນເຜີຍແຜ່ເຊື່ອມຊຶມ, ເຊິ່ງໄດ້ຍົກໃຫ້ເຫັນຜົນງານໄຊຊະນະຕະຫຼອດ 16 ປີຜ່ານມາ ຂອງການສ້າງບ້ານພັດທະນາເມືອງໄຊຈຳພອນ ຂອງຄະນະບໍລິຫານງານພັກເມືອງໃນແຕ່ລະສະໄໝ, ແມ່ນຮັກສາໄດ້ຄວາມສະຫງົບໂດຍພື້ນຖານ, ສັງຄົມມີຄວາມເປັນລະບຽບຮຽບຮ້ອຍ, ພື້ນຖານໂຄງລ່າງໄດ້ຮັບການປັບປຸງເປັນກ້າວໆ, ເສດຖະກິດສັງຄົມມີການຂະຫຍາຍຕົວຢ່າງຕໍ່ເນື່ອງ, ສະມາຊິກພັກ, ພະນັກງານລັດຖະກອນ ແລະ ພໍ່ແມ່ປະຊາຊົນມີແນວຄິດໜັກແໜ້ນ, ເຊື່ອໝັ້ນຕໍ່ການນຳພາຂອງພັກ, ປະຕິບັດຕໍ່ແນວທາງນະໂຍບາຍ, ລະບຽບກົດໝາຍຂອງລັດ, ເປັນເຈົ້າການເຂົ້າຮ່ວມທຸກຂະບວນການວຽກງານ, ປະກອບສ່ວນເຂົ້າໃນການສ້າງສາພັດທະນາປະເທດຊາດ, ບ້ານເມືອງ, ເວົ້າລວມເວົ້າສະເພາະເມືອງໄຊຈຳພອນ ໃຫ້ນັບມື້ນັບຈະເລີນກ້າວໜ້າຂຶ້ນໄປເລື້ອຍໆ ແລະ ໃຫ້ຮູ້ເຖິງຕົ້ນກຳເນີດຂອງວັນກຳມະກອນສາກົນຄົບຮອບ 139 ປີ. ເຊິ່ງໄລຍະຜ່ານມາ, ການນຳຂອງພັກ, ຊົນຊັ້ນກຳມະກອນ ພ້ອມກັບປວງຊົນລາວທັງຊາດ ໄດ້ຜ່ານຜ່າຄວາມຫຍຸ້ງຍາກນານາປະການ, ທັງປົກປັກຮັກສາເຂດປົດປ່ອຍ, ເຮັດໃຫ້ໜ້າທີ່ການຜະລິດ ແລະ ສ້າງສາພັດທະນາເຂດປົດປ່ອຍໃຫ້ເປັນລັດໜຶ່ງທີ່ເຂັ້ມແຂງ. ຂະບວນການຕໍ່ສູ້ຂອງກຳມະກອນບໍ່ພຽງແຕ່ທວງເອົາສິດຜົນປະໂຫຍດທາງດ້ານເສດຖະກິດເທົ່ານັ້ນ, ແຕ່ຍັງທວງເອົາສິດເສລີພາບ, ປະຊາທິປະໄຕ ແລະ ຄວາມເປັນເອກະລາດແຫ່ງຊາດ, ປົດປ່ອຍປະຊາຊົນອອກຈາກການກົດຂີ່ຂູດຮີດ ເພື່ອນຳເອົາຄວາມສົມບູນພູນສຸກມາສູ່ປະຊາຊົນຕາມຄຳຂວັນທີ່ວ່າ ທຸກສິ່ງທຸກຢ່າງເພື່ອແນວໜ້າ, ທຸກສິ່ງທຸກຢ່າງເພື່ອຕີເອົາຊະນະຈັກກະພັດຜູ້ຮຸກຮານ. ໃນນີ້ພັກໄດ້ຖືເອົາຊົນຊັ້ນກຳມະກອນເປັນຫຼັກແຫຼ່ນແກ່ນສານ ແລະ ໄດ້ເພີ່ມທະວີບົດບາດການນຳພາຂອງຕົນຕໍ່ຊົນຊັ້ນກຳມະກອນ, ພ້ອມທັງທວງເອົາສິດ ແລະ ຜົນປະໂຫຍດຂອງຕົນຢູ່ບັນດາປະເທດທຶນນິຍົມ. ດັ່ງທີ່ວ່າ ກຳມະກອນຜູ້ໜຶ່ງເຮັດວຽກບໍ່ໃຫ້ເກີນ 8 ຊົ່ວໂມງຕໍ່ມື້, ເຊັ່ນ 8 ຊົ່ວໂມງຕ້ອງພັກຜ່ອນ, 8 ຊົ່ວໂມງເຮັດວຽກ ແລະ 8 ຊົ່ວໂມງຕ້ອງໄປຮ່ຳຮຽນ. ແລະ ນັບຕັ້ງແຕ່ວັນນັ້ນມາ, ວັນທີ 1 ພຶດສະພາຂອງທຸກໆປີ ຈຶ່ງໄດ້ກາຍເປັນວັນບຸນໃຫຍ່ຂອງຊົນຊັ້ນກຳມະກອນໃນທົ່ວໂລກ. ໃນຕອນທ້າຍຂອງພິທີຍັງໄດ້ມອບຫຼຽນກາ, ໃບຍ້ອງຍໍ ສູນກາງສະຫະພັນກຳມະບານລາວ ຜູ້ທີ່ມີຜົນງານດີເດັ່ນໃນການຈັດຕັ້ງປະຕິບັດຂໍ້ແຂ່ງຂັນຫ້າເປັນເຈົ້າ ແຕ່ປີ 2021 ຫາ 2024 ເຊິ່ງມີຫຼຽນກາຈຳນວນ 18 ທ່ານ, ໃບຍ້ອງຍໍສູນກາງສະຫະພັນກຳມະບານລາວຈຳນວນ 275 ທ່ານ, ໂດຍໃຫ້ກຽດມອບຫຼຽນກາ ແລະ ໃບຍ້ອງຍໍ ໂດຍທ່ານເຈົ້າເມືອງໄຊຈຳພອນ.